ໃນວັນທີ 24 ທັນວາ 2025 ທີ່ກະຊວງການເງິນ, ຄະນະປະສານງານຊາວໜຸ່ມກະຊວງການເງິນ ໄດ້ຈັດກອງປະຊຸມສຳມະນາວຽກງານການເງິນ, ການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ແລະ ການເຂົ້າເຖິງໂຄງການລົງທຶນຂອງລັດ ພາຍໃຕ້ການເປັນປະທານຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ມີສະຫາຍ ສົມຈິດ ຄຳມຸງຄຸນ ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ ແລະ ສະຫາຍ ນາງ ສຸວາລີ ຄຳຜຸຍ ປະທານສະມາຄົມນັກທຸລະກິດໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມກະຊວງການເງິນ, ຂະແໜງການອ້ອມຂ້າງ, ພະນັກງານ ແລະ ຄະນະປະທານສະມາຄົມນັກທຸລະກິດໜຸ່ມເຂົ້າຮ່ວມ. ໂອກາດນີ້, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວເປີດກອງປະຊຸມສຳມະນາວຽກງານການເງິນ ໃນຫົວຂໍ້ ການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ແລະ ການເຂົ້າເຖິງໂຄງການລົງທຶນຂອງລັດ. ໂດຍກອງປະຊຸມດັ່ງກ່າວເປັນການແລກປ່ຽນບົດຮຽນ ເພື່ອສ້າງໃຫ້ສະມາຄົມນັກທຸລະກິດໜຸ່ມມີຄວາມເຂັ້ມແຂງໃນການດຳເນີນທຸລະກິດແບບໃໝ່, ດ້ວຍການເປີດໂອກາດໃຫ້ນັກທຸລະກິດໜຸ່ມ ແລະ ວິສາຫະກິດຂະໜາດນ້ອຍ ເຂົ້າເຖິງໂຄງການທີ່ເປັນບຸລິມະສິດຂອງລັດ, ເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ແລະ ເງິນຊ່ວຍເຫຼືອລ້າຂອງລັດຖະບານຢ່າງມີລະບົບ ແລະ ຂັ້ນຕອນທີ່ຊັດເຈນ, ພ້ອມທັງຮັບຟັງການນຳສະເໜີບົດການປະເມີນໂຄງການລົງທຶນຂອງລັດກ່ອນເອົາເຂົ້າແຜນ ແລະ ການຄຸ້ມຄອງໂຄງການລົງທຶນຂອງລັດ ເພື່ອໃຫ້ສະມາຄົມ ແລະ ສະມາຊິກສະມາຄົມນັກທຸລະກິດໜຸ່ມ ສາມາດເຂົ້າຮ່ວມຂະບວນການໃນການລົງທຶນໄດ້ຢ່າງເປັນຮູບປະທຳ, ໂດຍເນັ້ນການເຊື່ອມໂຍງນະໂຍບາຍຂອງລັດຖະບານໃຫ້ເປັນການປະຕິບັດຕົວຈິງ ຜ່ານກົນໄກຮ່ວມມືຫຼຸດຂັ້ນຕອນ ແລະ ມີກົນໄກຕິດຕາມຜົນທີ່ຊັດເຈນ. ສະນັ້ນ, ສະຫາຍປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມ ສຸມໃສ່ຈິດໃຈ ແລະ ສະຕິປັນຍາໃນການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຕົວຈິງກັບພາກສ່ວນທີ່ກ່ຽວຂ້ອງຕໍ່ກັບບັນຫາຫົວຂໍ້ສຳມະນາໃນຄັ້ງນີ້ຢ່າງກົງໄປກົງມາ, ເພື່ອເຮັດໃຫ້ກອງປະຊຸມເຕັມໄປດ້ວຍເນື້ອໃນຕິດພັນກັບສະພາບຕົວຈິງ ແລະ ບັນລຸຕາມຄາດໝາຍທີ່ວາງໄວ້. ສ່ວນຜົນສຳເລັດຂອງກອງປະຊຸມນີ້ຈະສາມາດສ້າງຜົນປະໂຫຍດທີ່ແທ້ຈິງໃຫ້ສະມາຊິກສະມາຄົມນັກທຸລະກິດໜຸ່ມໃນທົ່ວປະເທດ, ເປັນການຊຸກຍູ້ສົ່ງເສີມສະມາຊິກຜູ້ປະກອບການໜຸ່ມທຸກສາຂາວິຊາຊີບ ໃນການສ້າງເສດຖະກິດຂະໜາດນ້ອຍ, ຂະໜາດກາງໃຫ້ມີຄວາມເຂັ້ມແຂງ ແລະ ຊາວໜຸ່ມໃຫ້ເປັນຜູ້ປະກອບການໃໝ່ຫຼາຍຂຶ້ນ, ພ້ອມທັງເສີມຂະຫຍາຍສະຕິປັນຍາກຳລັງແຮງ, ບຸກທະລຸດ້ານຈິນຕະນາການ, ນຳໃຊ້ເຕັກໂນໂລຊີໃໝ່ທີ່ທັນສະໄໝເຂົ້າໃນການຜະລິດສິນຄ້າ, ສ້າງໃຫ້ໄດ້ຜະລິດຕະພັນທີ່ຫຼາກຫຼາຍ, ມີຄຸນນະພາບ, ສ້າງມູນຄ່າເພີ່ມໃຫ້ແກ່ການສົ່ງອອກສິນຄ້າສູ່ຕະຫຼາດພາຍໃນ ແລະ ຕ່າງປະເທດ. ໃນກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້, ບັນດາສະຫາຍໃນກອງປະຊຸມຍັງໄດ້ຮັບຟັງຄຳໂອ້ລົມຈາກສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ໂດຍສະຫາຍໄດ້ກ່າວວ່າ ກະຊວງການເງິນມີບົດບາດສຳຄັນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ວຽກງານມະຫາພາກສຳຄັນປິ່ນອ້ອມຮອບດ້ານ. ວຽກງານການເງິນປຽບເໝືອນໝາກຫົວໃຈ, ຄືເສັ້ນເລືອດໃຫຍ່ໃນລະບົບເສດຖະກິດ. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຍັງມີສິ່ງທ້າທາຍຫຼາຍດ້ານ ໃນທ່າມກາງສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງໄວວາ, ສະຫຼັບຊັບຊ້ອນ ແລະ ຄາດຄະເນໄດ້ຍາກ, ເປັນຕົ້ນແມ່ນການບັນລຸຄາດໝາຍເສດຖະກິດມະຫາພາກໃນໄລຍະ 2026 ຫາ 2030, ເສດຖະກິດເຕີບໂຕສະເລ່ຍ 5.5% ຕໍ່ປີ, ຮັກສາອັດຕາເງິນເຟີ້ໃຫ້ຢູ່ລະດັບຕົວເລກ ຫຼື ຕ່ຳກວ່າອັດຕາການເຕີບໂຕທາງດ້ານເສດຖະກິດ, ຄຸ້ມຄອງການເກັບລາຍຮັບເຂົ້າງົບປະມານໃຫ້ໄດ້ລະດັບ 20 ຫາ 22% ຂອງ GDP ແລະ ອື່ນໆ. ສະນັ້ນ, ການມີສ່ວນຮ່ວມຂອງທຸກພາກສ່ວນ, ລວມທັງສະມາຄົມນັກທຸລະກິດໜຸ່ມແຫ່ງຊາດ ແມ່ນກຳລັງສ່ວນໜຶ່ງທີ່ສຳຄັນເພື່ອບັນລຸຄາດໝາຍດັ່ງກ່າວ.